ໂອເຄ ສະບາຍດີ ນີ້ເຮົາມາເບິ່ງກ່ຽວກັບການຈັດການກັບເວີກຊີດ ຕົວນີ້ ເວີກຊີດ ການຈັດການກໍຊິມີ ໜຶ່ງ ເພີ່ມຊີດໃໝ່ ສອງ ແລ້ວກໍຣີເນມ ຫຼືວ່າຕັ້ງຊື່ ແລ້ວກໍປ່ຽນສີ ແລ້ວກໍຮາຍຊີດ ເຊື່ອງ ຊ້ອນໄວ້ ຫຼືວ່າເຊື່ອງໄວ້ ແລ້ວກໍມູຟ ແລ້ວກໍອັນດີລີດຊີດ ແລ້ວກໍດີລີດ ມີມູຟ ອໍ ກັອບປີ້ ແລ້ວກໍກັອບປີ້ເພສນະ. ອັນນີ້ກໍຄືເປັນການຈັດການກັບຊີດ ການຈັດການກັບຊີດນີ້ຊິມີ ຊິເຮັດແນວໃດແດ່ເນາະ ການໃຊ້ແນວໃດແດ່ ກໍມາເບິ່ງກັນ. ໜຶ່ງ ເຮົາຈະມີຢູ່ ຂັ້ນຕອນທຳອິດມີຢູ່ການນິວຊີດ ນິວຊີດກໍຄືເພີ່ມຂຶ້ນມາໃໝ່ ກົດບວກ ນີ້ຈະມີຄຳວ່ານິວຊີດ ກໍຈະໄດ້ເພີ່ມຊີດທີ 5 ເພີ່ມ ຊິຕໍ່ເປັນຊີດທີ 6 ໄປ ຂອງເຮົາເພີ່ມ ອັນນີ້ນິວຊີດ ແລ້ວເຮົາມາເບິ່ງຕໍ່ມາ ນິວຊີດ ເຮົາເບິ່ງໄປແລ້ວ ຕໍ່ມາກໍເປັນການຣີເນມບັດນີ້ ຫຼືວ່າຕັ້ງຊື່ ຕັ້ງຊື່ ຕັ້ງຊື່ກໍຄລິກຂວາ ແລ້ວກໍມາຄຳວ່າຣີເນມ ສາມາດໃສ່ຊື່ໄດ້ ສົມມຸດວ່າ ຕັ້ງຊື່ເປັນລາຍຊື່ນັກຮຽນ ຈັ່ງຊີ້ກໍໄດ້. ອັນນີ້ຄືການຣີເນມ ແລ້ວກໍເອັນເຕີ ແລ້ວກໍກົດມາອັນໃໝ່. ຕໍ່ໄປເປັນການແທັບຄັນເລີ ເປັນການໃສ່ສີ ໃສ່ສີໃຫ້ຊີດ ຄລິກຂວາ ແທັບຄັນເລີ ເລືອກສີທີ່ຕ້ອງການ ອັນນີ້ ຄລິກຂວາ ແທັບຄັນເລີ ເລືອກສີທີ່ຕ້ອງການ ຂວາ ແທັບຄັນເລີ ມັນມີສີຫຼາຍອັນລະ ຕົວນີ້ ລອງມາຕັ້ງໃຫ້ສີມັນມີຄວາມແຕກຕ່າງກັນຫຼາຍຢ່າງ. ອັນນີ້ຄືການຈັດການກັບຊີດວ່າຊັ້ນຊະ ຊິມີຕັ້ງຊື່ ເພີ່ມສີ ແລ້ວກະຕໍ່ໄປເປັນການເຊື່ອງ ເຊື່ອງຊີດໄວ້ ເຊື່ອງຊີດ ເຊື່ອງຊີດເຮົາມີຢູ່ 10 ເຮົາລອງມາຕັ້ງຊື່ຕົວນີ້ໃສ່ໃໝ່ ຕັ້ງຊື່ວ່າ ເຊື່ອງ ເຊື່ອງໄວ້ ຄລິກຂວາ ແລ້ວກະປິດຕົວນີ້ ຊີດເຮົາກໍຊິຫາຍໄປ. ແລ້ວເຮົາສາມາດເອົາກັບມາຄືນບໍ່? ຕົວນີ້ ອັນຊີດ ຕົວນີ້ເນາະ ອັນຊີດ ເຮົາມາເບິ່ງອັນຊີດພ້ອມ ມູຟຊີດນີ້ ດຽວຈັ່ງເບິ່ງ ເບິ່ງອັນຊີດ ເຮົາເຊື່ອງໄວ້ແລ້ວເຮົາກໍຈະບໍ່ເຫັນ ແມ່ນບໍ່? ບໍ່ເຫັນຊີດເຮົາລະ. ແລ້ວເຮົາມາເບິ່ງວ່າຊີດເຮົາຖືກເຊື່ອງໄວ້ຢູ່ໃສ ເຮົາຕ້ອງມາອັນຮິດຕົວນີ້ ກໍໂອເຄ ມັນກໍຈະກັບມາຄືນ. ແຕ່ກ່ອນເຮົາເຊື່ອງໄວ້ແມ່ນບໍ່? ມັນບໍ່ເຫັນ ກໍຊິມີ ອັນນີ້ຄືການດຶງກັບມາໃຊ້ງານຄືນ. ແລ້ວກໍມາເບິ່ງການຍ້າຍຕຳແໜ່ງ ຕົວນີ້ ຍ້າຍຕຳແໜ່ງ ຍ້າຍຕຳແໜ່ງຊີດ ມູຟຊີດເນາະ. ມາເບິ່ງວ່າມູຟຊີດນີ້ມີເປັນແນວໃດແດ່ ຄລິກຂວາ ແລ້ວກໍມູຟຊີດ ມູຟຊີດ ມູຟຊີດ ມູຟຊີດກໍບໍ່ແມ່ນເນາະ ມູຟຊີດເຮົາສາມາດດຶງໄປເລີຍ ຈັບດຶງມາ ເອົາມາຍ້າຍມາຕຳແໜ່ງ ອັນນີ້ຄືຍ້າຍຕຳແໜ່ງ ສາມາດຍ້າຍໄດ້ ຍ້າຍມາຢູ່ພີ້ກໍໄດ້ ຊີດເຮົາ ທີ່ເຮົາຕ້ອງການວ່າຊະ. ອັນນີ້ຄືມູຟຊີດ ຍັບຕົວນີ້ມາຄືນຄືເກົ່າ. ແລ້ວຕໍ່ໄປເປັນການດຶບຊີດຂອງເຮົາອອກ ເຮົາມີຫຼາຍອັນ ຊີດທີໜຶ່ງນີ້ເຮົາຊິດຶບອອກ ແລ້ວກໍກົດຂວາ ຄລິກດີລີດໃສ່ເລີຍ ປຸ່ມດີລີດຕົວນີ້ ແລ້ວກໍໂອເຄ ກໍຈະຫາຍໄປ ຂວາ ດີລີດ ຫາຍໄປ. ອັນນີ້ຄືເປັນການດຶບ. ຕໍ່ໄປເປັນການກັອບປີ້ ຫຼືວ່າຍ້າຍເວີກຊີດ ມູຟອໍກັອບປີ້ເນາະ ກັອບປີ້ ຫຼືວ່າຍ້າຍ ຍ້າຍເວີກຊີດ ກັອບປີ້ ຫຼືວ່າຍ້າຍ ກໍໃຊ້ແບບໃດ? ເຮົາມາເບິ່ງວິທີການໃຊ້. ຄລິກຂວາ Move or Copy ມັນຈະມີຂຶ້ນ ເຮົາຊິຍ້າຍໄປໃສ? ຍ້າຍໄປ Move to End ກໍຄືຢູ່ຕຳແໜ່ງສຸດທ້າຍ Move ຍ້າຍໄປໃສ? ເຮົາຈະຍ້າຍມາຊີດ 3 ໂອເຄ ມັນກໍຈະມາຢູ່ໃນລາຍການທີສາມ ໜຶ່ງ ສອງ ສາມ ເມື່ອກີ້ມັນຢູ່ພີ້ເດ້ Move Sheet ຕົວນີ້ ເຫັນບໍ່? ຄ້າຍກັນກັບການຍ້າຍມາ ຍ້າຍໄປຍ້າຍມາ ແຕ່ເຮົາໃຊ້ຄຳສັ່ງວ່າ Move or Copy ຊື່ໆເນາະ. ແລ້ວກໍລົງມາ Move End ມັນກໍຈະມາຢູ່ຕົງສຸດທ້າຍເລີຍ. ກະຄືກັນກັບການຈັບໄປຈັບມານີ້ແຫຼະ ບໍ່ມີຫຍັງຫຼາຍຕົວນີ້. ການຍ້າຍ or Copy ຫຼືວ່າຍ້າຍ Worksheet. ດຽວເຮົາມາເບິ່ງການ Copy ເນື້ອຫາໄປໄວ້ອີກ Worksheet ໜຶ່ງເນາະ ວ່າຊິເຮັດແນວໃດ. Copy and Paste ຕົວນີ້. ເຮົາມາເບິ່ງ Copy and Paste ສົມມຸດວ່າເຮົາມີຢູ່ນີ້ເນາະ ເຮົາກໍສາມາດຄລິກໃສ່ນີ້ໄດ້ ຄລິກໃສ່ຊີດເຮົາ ແມ່ນບໍ່ລະ? ມັນຄລິກໃສ່ຂໍ້ມູນ ຄລິກໃສ່ຂໍ້ມູນ ແລ້ວກໍເລືອກ Copy ຈາກນັ້ນເຮົາຊິມາເພສໄວ້ຕົວນີ້ ເຮົາກະເລືອກເພສເລີຍ. ອັນນີ້ຄື Copy and Paste ເພສຂໍ້ມູນມາໄວ້ໃນ Worksheet ອື່ນຊື່ໆເນາະ. ອັນນີ້ບໍ່ມີຫຍັງ ການ Copy ແລ້ວກະ Paste. ບາດນີ້ ຫຼັງຈາກເຮົາຮຽນຮູ້ກ່ຽວກັບການ Copy and Paste ແລ້ວ ວິດີໂອຕໍ່ໄປເຮົາຈະໄດ້ເວົ້າກ່ຽວກັບການເລືອກພື້ນທີ່ໃນການເຮັດວຽກຂອງ Worksheet ຂອງການເຮັດງານ. ກະຕໍ່ໄປຈັ່ງມາເບິ່ງ ອັນນີ້ກະດົນເຕີບລະ.